ບາຍດີ ສະບາຍດີທຸກຄົນເນາະ, ມາພົບກັບຈອນນີ້ອີກແລ້ວເນາະ ຢູ່ໃນຊ່ອງຈອນນີ້ Channel ເນາະ. ມື້ນີ້ຕອນສວຍ ຊິພາທຸກຄົນມາກິນຫອຍນາງລົມເນາະ, ມາກິນຫອຍນາງລົມ ແຕ່ວ່າໂຕຈະບໍ່ໃຫຍ່ປານໃດເນາະ, ຊອກຫາຊື້ໂຕໃຫຍ່ບໍ່ມີ ຢາກໄດ້ຢູ່. ຈະມີຫອຍນາງລົມ ແລ້ວກະກິນກັບແຈ່ວ ອັນນີ້ເນາະ ກິນກັບແຈ່ວໝາກເຜັດເຜົາ ໝາກພິກເຜົາ ໝາກພິກເຜົາໂຕນີ້ແມ່ນແຈ່ວເຮັດເອງເນາະ, ແຈ່ວໝາກພິກເຜົາໃສ່ປາແດກ ໃສ່ປາແດກນຳ ແລ້ວກະມີຜັກກະຖິນເນາະ, ຜັກເຄື່ອງຄຽງ ມີຜັກກະຖິນ ມີຫອມ ຫອມຈຽວເນາະ ຫອມບົວ ຫອມຈຽວ. ຫອມຈຽວເນາະ ແລ້ວກະມີເຂົ້າປຸ້ນ ບໍ່ແມ່ນ ມີໝີ່ກະທິນຳ ມີໝີ່ກະທິນຳເນາະ. ຄັນຊັ້ນດຽວກິນໄປນຳກັນເນາະ, ກິນເທິງສອງ ເທິງຫອຍ ແລ້ວກະໝີ່ກະທິໄປພ້ອມກັນເລີຍ. ນີ້ ຊົງແຊບບໍ່? ຫອຍຫັ້ນເນາະ. ໂອ້ຍ ເຮັດຈັ່ງໃດນີ້? ສຳມາກ ນີ້ຊິໃຫ້ເບິ່ງທຸກຄົນ ນີ້ ອູ້ ນ້ຳມັນ ນ້ຳມັນ ນີ້ ຈານໃຫຍ່ຂະໜາດ ຫອຍນາງລົມເນາະ. ແລ້ວມາກິນກັນເລີຍ. ກ່ອນກິນເນາະ ມື້ນີ້ມີນ້ຳສາລີ. ດຽວຊິມາກິນຫອຍນາງລົມກ່ອນ. ນີ້ເນາະ. ແຊບ. ເຜັດແທ້ ແຊງເຜັດຫຼາຍໂພດ. ຄືເລື່ອງເສັ້ນນີ້ເປັນພວກໝີ່ ພວກເສັ້ນເຂົ້າປຽກ ເປັນພວກເຝີ ອີ່ຫຍັງຕ່າງໆ ກິນທຸກມື້ກໍໄດ້. ມັນຕ້ອງປິ່ນຫົວ ມັນເປັນຈັ່ງເຫັນ ນີ້. ນີ້ຈ້າ. ເຊິ່ງຜັກກະຖິນນີ້ ກິນກັບເຂົ້າປຸ້ນກະທິກໍໄດ້ ແມ່ນໝີ່ກະທິກໍໄດ້ດະ. ຫາກໍອາບນ້ຳແລ້ວ. ມື້ນີ້ບໍ່ໄດ້ໄປວຽກ ພັກວຽກ ນອນຢູ່ເຮືອນຮ້ອນໆ ຫຍັງວະ. ນີ້ ເພຍ. ບໍ່ມັກກິນຕອນເດືອດເນາະ. ຫຼາຍຄົນຖາມວ່າ ກິນຫຼາຍປານນີ້ຫວາ ໂຕນີ້ກິນຫຼາຍປານນີ້ ນ້ຳໜັກບໍ່ຂຶ້ນບໍ? ບໍ່ຂຶ້ນ ມີວິທີລົດ ນ້ຳໜັກເທົ່າເກົ່າ ຊ້ຳບໍ່ໜຳລົງອີກ. ບໍ່ມີຂຶ້ນເນາະ. ໂຕນີ້ຢາກໄດ້ຫອຍນາງລົມໂຕທີ່ວ່າມັນມີເປືອກນຳຫັ້ນນະ ຫາຊື້ໄດ້ຢູ່ໃສ? ໂຕນັ້ນແພງເດ້ ຢູ່ບ້ານເຮົາແພງໆ ໂຕໜຶ່ງ ໂຕໜຶ່ງເຂົ້າເປັນ 20,000 ກວ່າ ໂຕດຽວເທິງອັນນັ້ນແຫຼະ ເທິງເປືອກນຳລະ. ຄຳສຸດທ້າຍ. ສຽງສັບເລີຍ. ເບິດເນາະ ຍັງເຫຼືອຕອນເດືອດ ແຕ່ວ່າບໍ່ກິນ ບໍ່ມັກກິນຕອນເດືອດປານໃດ. ເປັນອັນວ່າອີ່ມ ເບິດເທິງ ມີກະທິ ແລ້ວກະຫຍັງເກາະ ຫອຍນາງລົມກັບແຈ່ວເຮັດເອງ. ແຈ່ວນີ້ຖ້າຜູ້ໃດຢາກໄດ້ສູດນີ້ ອິນບັອກເຂົ້າມາໄດ້ເດີ ດຽວສາມາດບອກໃຫ້ໄດ້. ແຊບ ລົດຊາດເຂັ້ມຂຸ້ນດີ. ໄປກ່ອນ. ຖ້າວ່າໝູ່ເພື່ອນຄົນໃດທີ່ວ່າເຂົ້າມາ ກໍຢ່າລືມກົດໄລ ກົດແຊ ກົດ Subscribe ໃຫ້ກັບຊ່ອງຂອງຈອນນີນີ້ເດີ. ບາຍບາຍ ຄລິບໜ້າເຈີກັນໃໝ່.